ງານບຸນຊ່ວງເຮືອປະເພນີເນື່ອງໃນໂອກາດວັນບຸນອອກພັນສາ ປະຈຳປີ 2019 ທີ່ເມືອງຄົງເຊໂດນ ແມ່ນໄດ້ຈັດຂຶ້ນ ແລະ ສຳເລັດລົງດ້ວຍບັນຍາກາດອັນຟົດຟື້ນມ່ວນຊື່ນ ໃນວັນທີ 14 ຕຸລາ ທີ່ຜາມໄຊ ເມືອງຄົງເຊໂດນ ໂດຍເປັນກຽດເຂົ້າຮ່ວມຂອງທ່ານ ພູທົງ ຄຳມະນີວົງ ຮອງເຈົ້າແຂວງແຂວງສາລະວັນ, ທ່ານ ບຸນປອນ ອາສາພິພັກ ເຈົ້າເມືອງເມືອງຄົງເຊໂດນ, ມີແຂກທີ່ຖືກເຊີນຈາກເມືອງອ້ອມຂ້າງ, ພະແນກການ, ຫ້ອງການ, ນັກສີພາຍເຮືອຊ່ວງ ແລະ ມວນຊົນເຂົ້າຮ່ວມຊົມຮ່ວມເຊຍຢ່າງເປັນຂະບວນຟົດຟື້ນ. ທ່ານ ຄຳເຜືອ ຄຸນນິໄສ ຮອງເຈົ້າເມືອງເມືອງຄົງເຊໂດນ ປະທານຈັດງານບຸນຊ່ວງເຮືອປະເພນີ ໄດ້ໃຫ້ຮູ້ເຖິງຈຸດປະສົງຂອງການຈັດງານບຸນຊ່ວງເຮືອປະເພນີປະຈຳປີ 2019 ປີນີ້ ແມ່ນປະຕິບັດກັນມາໃນທຸກໆປີ ເພື່ອສືບສານຮີດຄອງປະເພນີ, ທັງເປັນການສ້າງຄວາມສະໝານສາມັກຄີລະຫວ່າງບ້ານຕໍ່ບ້ານດ້ວຍກັນ. ສຳລັບປີນີ້ ມີເຮືອຊ່ວງເຂົ້າຮ່ວມແຂ່ງຂັນທັງໝົດ 15 ລຳ, 24 ຄະນະ, ໃນນີ້ເຮືອປະເພດຊາຍ 15 ຄະນະ, ປະເພດຍິງ ເກົ້າຄະນະ, ເຮືອໃຫຍ່ 31 ຫາ 35 ສີພາຍ ມີສີ່ລຳ, ເຮືອກາງ 25 ຫາ 29 ສີພາຍ ມີເຈັດລຳ ແລະ ເຮືອປະເພດ 12 ສີພາຍ ມີສີ່ລຳ, ເຊິ່ງແຂ່ງຂັນແບບໄຂວ້ກັນໝົດທຸກຄະນະ, ຖ້າເສຍສອງຮອບແມ່ນຕົກຮອບ. ບັນຍາກາດຂອງການແຂ່ງຂັນເຮືອຊ່ວງແມ່ນຟົດຟື້ນດ້ວຍສຽງເສບ, ສຽງເຊຍສະໜັ່ນຫວັ່ນໄຫວຈາກສອງຟາກຝັ່ງຂອງລຳແມ່ນ້ຳເຊໂດນ. ສີພາຍແຕ່ລະຄົນກໍໄດ້ໃຊ້ສະຕິປັນຍາເຫື່ອແຮງສຸດຄວາມສາມາດ ເພື່ອນຳເຮືອຂອງຕົນເອງເຂົ້າສູ່ເສັ້ນໄຊ. ຜົນການແຂ່ງຂັນຊະນະເລີດປະເພດເຮືອໃຫຍ່ ໄດ້ແກ່ເຮືອບ້ານບົວລະພາ ໄດ້ຮັບຂັນໜຶ່ງໜ່ວຍພ້ອມເງິນສົດ 5 ລ້ານກີບ, ທີສອງ ເຮືອບ້ານຄົງນ້ອຍ ໄດ້ຮັບເງິນສົດ 3 ລ້ານກີບ. ປະເພດເຮືອກາງຊາຍຊະນະເລີດແມ່ນເຮືອບ້ານບົວລະພາ ໄດ້ຮັບຂັນໜຶ່ງໜ່ວຍພ້ອມເງິນສົດ 3 ລ້ານກີບ, ທີສອງໄດ້ແກ່ເຮືອບ້ານນາຄຳ ໄດ້ຮັບເງິນສົດ 2 ລ້ານກີບ. ເຮືອກາງຍິງຊະນະເລີດແມ່ນເຮືອຈາກບ້ານໝື່ນປູ ໄດ້ຮັບຂັນໜຶ່ງໜ່ວຍພ້ອມເງິນສົດ 3 ລ້ານກີບ, ທີສອງແມ່ນເຮືອຈາກບ້ານຈະລານເຊ ໄດ້ຮັບເງິນສົດ 2 ລ້ານກີບ. ສ່ວນເຮືອກິລາຍິງຊະນະເລີດແມ່ນເຮືອບົວລະພາ ໄດ້ຮັບຂັນໜຶ່ງໜ່ວຍພ້ອມເງິນສົດ 1 ລ້ານ 5 ແສນກີບ, ທີສອງແມ່ນເຮືອຈາກບ້ານຈະລານເຊ ໄດ້ຮັບເງິນສົດ 1 ລ້ານກີບ. ເຮືອກິລາປະເພດຊາຍຊະນະເລີດແມ່ນເຮືອບ້ານບົວລະພາ ໄດ້ຮັບຂັນໜຶ່ງໜ່ວຍພ້ອມເງິນສົດ 1 ລ້ານ 5 ແສນກີບ, ສ່ວນທີສອງ, ທີສາມ ແລະ ທີສີ່ ແມ່ນໄດ້ຮັບລາງວັນເງິນສົດຕາມລຳດັບ.